ຈຶ່ງເອີ້ນວ່າວັດກັນທີ່ຄວາມຕັ້ງໃຈໃນການສຶກສາລະບົບ. ຜູ້ໃດສຶກສາຫຼາຍ ຜູ້ນັ້ນໄດ້ຫຼາຍ. ເຈົ້າເຂົ້າມາຫຼາຍປີຢູ່ ແຕ່ວ່າເຈົ້າບໍ່ສຶກສາໃຫ້ມັນລະອຽດ ເຈົ້າກໍບໍ່ສາມາດສ້າງກຳໄລຈາກມັນໄດ້. ສະບາຍດີອ້າຍອຸບ ສະບາຍດີ. ກໍເຫັນອ້າຍເທຣດຫຼາຍໆປີເນາະ ແລ້ວກໍເຫັນອ້າຍສ້າງກຳໄລໄດ້ຫຼາຍປີ ແລ້ວມື້ນີ້ນ້ອງບຸນມະນີກໍມີວຽກບ້ານ ຫຼືວ່າການບ້ານທີ່ຈະມາຖາມອ້າຍປະມານສີ່ຫ້າຂໍ້ນີ້ແຫຼະ. ໄດ້ ສາມາດປຶກສາຖາມໄດ້ ບໍ່ເປັນຫຍັງ. ໂອເຄ ກະຂໍ້ທີໜຶ່ງເນາະ ກໍຄືອ້າຍໃຊ້ເທັກນິກໃດໃນການເທຣດ? ສຳລັບການເທຣດໃນກະດານເທຣດເບຣກນີ້ບໍ? ສຳລັບຫຼັກໆທີ່ໃຊ້ເທັກນິກໃນການເທຣດໃນກະດານເທຣດເບຣກ ເຂົາຈະແບ່ງອອກເປັນສອງຂໍ້ ກໍຄືເທັກນິກທີໜຶ່ງກໍຄືຂ້ອຍຈະເບິ່ງທຽນເປັນຫຼັກໃນການວິເຄາະກຣາຟ. ຂ້ອຍຈະເບິ່ງຮູ້ເລີຍວ່າທຽນໃດທີ່ຂ້ອຍຄວນຊື້ຄວນຂາຍ. ຂ້ອຍຈະເບິ່ງລະອຽດຊັດເຈນເລີຍວ່າມັນຕົງຕາມລະບົບຂອງຂ້ອຍບໍ່. ຖ້າວ່າມັນຕົງຕາມລະບົບຂ້ອຍ ຂ້ອຍຈຶ່ງກົດອອກອໍເດີຊື້ຂາຍ. ເພາະວ່າຫຍັງ? ເພາະວ່າຂ້ອຍເບິ່ງຈາກທຽນນີ້ ຂ້ອຍສຶກສາກັບມັນ ຢູ່ກັບມັນດົນ ມື້ໜຶ່ງບໍ່ຕ່ຳກວ່າ 10 ຊົ່ວໂມງ ເພື່ອຈົນກວ່າຈະເຂົ້າໃຈທຽນ. ດັ່ງນັ້ນຂ້ອຍຈະເທຣດຕາມທຽນ ເພື່ອຈະໄດ້ກຳໄລຈາກການເທຣດ. ອັນນີ້ຄືເທັກນິກທີໜຶ່ງ. ຖ້າວ່າເທັກນິກໃດທີ່ມັນໃຊ້ບໍ່ໄດ້ຜົນ ຂ້ອຍຈະຕັດອອກ. ຕອນນີ້ເຫຼືອແຕ່ສອງເທັກນິກ ກໍຄືເທັກນິກແທ່ງທຽນ. ຂ້ອຍຈະເບິ່ງແຕ່ແທ່ງທຽນໃນການເທຣດຢ່າງດຽວ. ແລ້ວເທັກນິກທີສອງເດ? ເທັກນິກທີສອງກໍຄືການທຽບກຣາຟ. ທຽບກຣາຟນີ້ໝາຍຄວາມວ່າຂ້ອຍຈະຊອກຫາເວັບໄຊໃດໜຶ່ງທີ່ມັນໃກ້ຄຽງກັບ BX Trade. ມັນຈະໄປກ່ອນລ່ວງໜ້າປະມານ 5 ວິ ຫຼືວ່າ 3 ວິ 4 ວິ ປະມານນີ້. ແລ້ວຢູ່ໃນ BX ມັນຈະໄປຕາມຫຼັງ. ຕົວຢ່າງວ່າເວັບທຽບກຣາຟມັນໄປກ່ອນ 5 ວິ ແລ້ວຢູ່ໃນ BX Trade ມັນຍັງເຫຼືອປະມານ 10 ວິ. ດັ່ງນັ້ນມັນຈຶ່ງເຮັດໃຫ້ໄດ້ປຽບໃນການວິເຄາະກຣາຟ. ມັນຈຶ່ງເຮັດໃຫ້ສາມາດທີ່ຈະແມ່ນຍຳຂຶ້ນໃນການເຂົ້າອໍເດີເທຣດ ໃຫ້ມັນໄດ້ກຳໄລ. ຖ້າວ່າກຣາຟເນາະ ມັນບໍ່ໄດ້ສະເໝີໄປວ່າມັນຈະໄດ້ຜົນທຸກເວລາ, ມັນຈະບໍ່ແມ່ນ, ມັນຈະມີບາງຊ່ວງ ບາງຊ່ວງເວລາມັນຕົງກັນເປະ ມັນກໍບໍ່ໄດ້. ບາງຊ່ວງເວລາມັນແລ່ນໄປໄກປະມານ 10 20 ວິເກີນໄປ ມັນກໍບໍ່ໄດ້. ຕ້ອງຢູ່ໃນຊ່ວງລະຫວ່າງ 5 ວິ 3 ວິ 4 ວິ ປະມານນີ້, ມັນລື່ນໆກັນປະມານນີ້ ຈຶ່ງໄດ້ກຳໄລຈາກການເທຣດ. ອັນນີ້ແມ່ນເທັກນິກການທຽບກຣາຟ. ໂດຍ ມີແຕ່ສອງຢ່າງເນາະ, ສອງເທັກນິກທີ່ໃຊ້ໃນການເທຣດເບຣກ ກໍຄືການທຽບແທ່ງທຽນແມ່ນບໍ່? ແມ່ນ ແທ່ງທຽນ ແລ້ວກໍທຽບກຣາຟ. ທຽບກຣາຟເນາະ. ແມ່ນ. ຫຼາຍໆຄົນເນາະ ຍັງບໍ່ເຂົ້າໃຈລະບົບເທື່ອເນາະ ເຮັດໃຫ້ເທຣດບໍ່ໄດ້ກຳໄລເລີຍ. ໂດຍ ຕໍ່ໃຫ້ເຈົ້າເທຣດດົນສ່ຳໃດກໍຕາມເນາະ ເຈົ້າບໍ່ມີລະບົບທີ່ແນ່ນອນ ເຈົ້າກໍບໍ່ສາມາດເທຣດໄດ້ກຳໄລ. ດັ່ງນັ້ນຕ້ອງຊອກຫາເທັກນິກໃດເທັກນິກໜຶ່ງທີ່ມັນເປັນລະບົບຂອງຕົນເອງແທ້ໆ ເຂົ້າໃຈແທ້ໆເນາະ ຈຶ່ງສາມາດສ້າງກຳໄລຈາກມັນໄດ້. ໂດຍ ແລ້ວຕົວທີສອງເນາະ ອ້າຍມີແຜນການເທຣດແນວໃດເນາະ ເພື່ອໃຫ້ສ້າງກຳໄລໃຫ້ຕົວເອງ? ສຳລັບການເທຣດແນ່ນອນ ທຸກຄັ້ງທີ່ຂ້ອຍຈະເຂົ້າໄປເທຣດເນາະ ຂ້ອຍຈະວາງແຜນກ່ອນ ເພື່ອວ່າຈະໄດ້ຮູ້ວ່າມັນໄປຕາມແຜນບໍ່. ໂດຍ ຖ້າວ່າເຮົາວາງແຜນໄປໝົດແລ້ວເນາະ ແຕ່ວ່າເທຣດມັນຍັງບໍ່ໄດ້ໄປຕາມແຜນ ຫຼືວ່າມັນຍັງເສຍ ເຮົາກໍຍອມຮັບຕາມທີ່ເຮົາໄດ້ວາງໄວ້. ແຕ່ວ່າສ່ວນໜ້ອຍສຸດທີ່ຈະພາດ ຖ້າວ່າເຮົາວາງແຜນດີໆໄວ້ກ່ອນ ບໍ່ວ່າຈະເປັນແຜນການເດີນເງິນຕ່າງໆ ແຜນການວິເຄາະ ແຜນການເທຣດ ເຮົາຕ້ອງໄດ້ວາງແຜນໄວ້ກ່ອນ ແລ້ວຈຶ່ງໄປເທຣດ. ຖ້າວ່າມັນບໍ່ໄປຕາມແຜນກໍບໍ່ເປັນຫຍັງ ເພາະຢ່າງໜ້ອຍເຮົາກໍມີແຜນໄວ້ແລ້ວ. ຄືກັບການທີ່ເຮົາໄປວຽກໃນແຕ່ລະມື້ ຖ້າວ່າເຮົາບໍ່ມີແຜນໃນການເຮັດວຽກ ເຮົາໄປຊື່ໆແລ້ວກັບມາ ມັນກໍບໍ່ໄດ້ຜົນຫຍັງ ບໍ່ມີຄວາມໝາຍຫຍັງ ເສຍເວລາ. ດັ່ງນັ້ນ ຈະເຮັດຫຍັງກໍຢ່າເນາະ ຕ້ອງມີແຜນ. ໂດຍ ການເທຣດກໍເຊັ່ນດຽວກັນ. ໂດຍ ແລ້ວຂໍ້ທີສາມເນາະ ອ້າຍບໍລິຫານເງິນແບບໃດ ເພື່ອໃຫ້ເທຣດຢູ່ດົນ? ຕົວນີ້ສຳຄັນຫຼາຍເນາະ ສຳລັບການບໍລິຫານເງິນ. ຕົວຢ່າງວ່າເຮົາມີງົບ 1000 ຫຼຽນ ເຮົາຕ້ອງຮູ້ວ່າ 1000 ຫຼຽນນີ້ ເຮົາຈະເອົາກຳໄລເທົ່າໃດ ຈັກເປີເຊັນ ເຮົາຕ້ອງຖາມຕົນເອງກ່ອນ. ໂດຍ ຖ້າວ່າເຮົາຢາກໄດ້ຫຼາຍ ຄວາມສ່ຽງມັນກໍຫຼາຍ. ຖ້າວ່າເຮົາຢາກໄດ້ໜ້ອຍ ຄວາມສ່ຽງມັນກໍໜ້ອຍ. ແຕ່ຫຼັກໆທີ່ຂ້ອຍໃຊ້ກໍຄື ຂ້ອຍຈະເອົາບໍ່ຫຼາຍ ປະມານ 10% ລົງມາ. ຖ້າວ່າຂ້ອຍມີງົບ 1000 ຫຼຽນນີ້ ຂ້ອຍຈະເອົາປະມານ 10 ຫຼຽນຕໍ່ຮອບ. 10 ຫຼຽນຕໍ່ຮອບ ຂ້ອຍຈະໄປຫ້າໄມ້ ຖ້າວ່າພາດໄມ້ທີຫ້າ ໄມ້ທີຫົກ ຖ້າວ່າໄມ້ທີຫົກວິນ ຂ້ອຍກໍຈະກັບຄືນມາໄດ້ກຳໄລ. ແຕ່ວ່າສ່ວນໜ້ອຍສຸດທີ່ຈະພາດ ເພາະວ່າເທັກນິກເຮົາກໍມີ ແຜນເຮົາກໍມີ. ດັ່ງນັ້ນບວກກັບການເດີນເງິນ ຈະພາດສູງສຸດນີ້ບໍ່ເກີນຫ້າໄມ້. ໂດຍ ແລ້ວກໍກັບຄືນມາໄດ້ກຳໄລ. ແຕ່ວ່າຫຼັກໆ ຫຼາຍໆຄົນທີ່ເທຣດແລ້ວເສຍບໍ່ໄດ້ກຳໄລ ຍ້ອນວ່າເດີນເງິນບໍ່ເປັນ. ໂດຍ ມີງົບນ້ອຍ ແຕ່ວ່າຢາກໄດ້ຫຼາຍ ສຸດທ້າຍມາ all in ໝົດເລີຍ ບໍ່ໄດ້ກຳໄລຫຍັງເລີຍ. ກໍເລີຍເຮັດໃຫ້ເສຍບໍ່ໄດ້ກຳໄລ. ດັ່ງນັ້ນ ຖ້າວ່າຈະເປັນນັກລົງທຶນໃນການເທຣດເອົາກຳໄລ ເຮົາຕ້ອງເບິ່ງແບບເອົາງົບຫຼາຍມາເອົາກຳໄລໜ້ອຍ ມັນຈຶ່ງມີໂອກາດໄດ້ກຳໄລ. ໂດຍ ແລ້ວຂໍ້ທີສີ່ເນາະ ຖ້າວ່າອ້າຍເທຣດໄດ້ກຳໄລແລ້ວ ໄປເຮັດຫຍັງເງິນຕົວນັ້ນ? ຖ້າວ່າເທຣດໄດ້ກຳໄລແລ້ວເອົາໄປເຮັດຫຍັງເນາະ? ຫຼັກໆຕາມສ່ວນຕົວຂອງຂ້ອຍກໍຄື ຂ້ອຍຈະໄປຊື້ສິ່ງຂອງທີ່ຂ້ອຍຢາກໄດ້. ຕົວຢ່າງວ່າຂ້ອຍຢາກໄດ້ຕົວນີ້ ຂ້ອຍຈະໄປຊື້ເລີຍ. ຕົວຢ່າງຂ້ອຍຢາກໄດ້ iPad ໜ່ວຍໃໝ່ ລາຄາສ່ຳໃດກໍຢ່າເນາະ, ຖ້າວ່າຂ້ອຍເທຣດໄດ້ກຳໄລ ຂ້ອຍຈະໄປຊື້ເລີຍ. ຊື້ເອົາຕາມທີ່ຕົວເອງມັກ. ຢາກໄດ້ຄອມໜ່ວຍໜຶ່ງກໍໄປຊື້ເລີຍ, ຢາກໄດ້ໂທລະສັບໄປຊື້ເລີຍ. ນອກຈາກນັ້ນກໍຢາກໄປທ່ຽວກໍໄປ. ອັນນີ້ຄືຂໍ້ດີຂອງການທີ່ເຮົາເທຣດໄດ້ກຳໄລ. ຖ້າວ່າເທຣດບໍ່ໄດ້ກຳໄລເດ ເຮົາຈະເຮັດແນວໃດ? ເຮົາກໍຕ້ອງຝຶກຕໍ່ໄປ. ເພາະວ່າອາຊີບເຮົາຄືການເທຣດ. ໂດຍ ເນາະ ກໍຂອບໃຈເນາະ ສຳລັບຄຳນີ້. ແລ້ວຢາກຖາມອີກຂໍ້ສຸດທ້າຍ ຂໍ້ທີຫ້າເນາະ. ໄດ້. ເທຣດໄລຍະສັ້ນກັບເທຣດໄລຍະຍາວແຕກຕ່າງກັນແນວໃດ ແລະ ມີທີ່ໄປທີ່ມາແນວໃດ? ການເທຣດໄລຍະສັ້ນກັບໄລຍະຍາວນີ້ມີຫຼາກຫຼາຍຄົນຍັງງົງໆ ບໍ່ເຂົ້າໃຈເນາະ. ດຽວຈະມາອະທິບາຍໃຫ້ຟັງໜ້ອຍໜຶ່ງເນາະ. ໂດຍ ສຳລັບການເທຣດໄລຍະສັ້ນກໍຄືການເກັງກຳໄລໃນໄລຍະສັ້ນໆ ປະມານ 1 ນາທີ 30 ວິ 15 ວິ 5 ວິ ມີຫຼາຍ. ມັນຈະແຕກຕ່າງການທີ່ໃຫ້ເປີເຊັນ, ຕົວຢ່າງວ່າໃນ BX Trade ເຮົາເປັນການເທຣດໄລຍະສັ້ນ. ເຮົາຈະໄດ້ກຳໄລຈາກມັນກໍຄື 95 ເປີເຊັນ, ຖ້າວ່າເສຍກໍຄືເສຍ 100 ເປີເຊັນເລີຍ. ອັນນີ້ຂຶ້ນກັບບາງໂບກ, ບາງໂບກກໍໃຫ້ຫຼາຍ, ບາງໂບກກໍໃຫ້ໜ້ອຍ. ຖ້າວ່າເສຍ 100 ເປີເຊັນ, ໄດ້ກໍຄືໄດ້ 95 ເປີເຊັນ, ໄດ້ຕາມທີ່ລະບົບວາງໃຫ້. ວາງໃຫ້. ອັນນີ້ຄືການເທຣດໄລຍະສັ້ນ. ແຕ່ວ່າມີຄວາມສ່ຽງບໍ່? ມີເນາະ. ຖ້າວ່າເຈົ້າບໍ່ມີຄວາມຮູ້, ເຈົ້າບໍ່ມີລະບົບທີ່ແມ່ນຍຳ, ເຈົ້າບໍ່ມີແຜນທີ່ວາງໄວ້, ຕໍ່ໃຫ້ເຈົ້າມີງົບຫຼາຍສ່ຳໃດກໍຢ່າ, ເຈົ້າໄປເທຣດກໍເສຍ ບໍ່ໄດ້ກຳໄລ. ຖ້າວ່າມັນຕ່າງຈາກການເທຣດໄລຍະຍາວບໍ່? ຕ່າງເນາະ. ການເທຣດໄລຍະຍາວຄືການເທຣດ Forex Future. ການເທຣດໄລຍະຍາວກໍຄືການທີ່ເຮົາເພື່ອຊື້ຂາຍໃນ time frame ທີ່ມັນໃຫຍ່. ຕົວຢ່າງວ່າ 5 ນາທີ 10 ນາທີ 30 ນາທີ 1 ຊົ່ວໂມງ 4 ຊົ່ວໂມງ ຫຼືວ່າມື້ໜຶ່ງ ອາທິດໜຶ່ງ ເດືອນໜຶ່ງ ເປັນຕົ້ນ. ຖ້າວ່າເຮົາເກັບໄລຍະຍາວ, ຕົວຢ່າງວ່າເຮົາອອກລັອດ 0.01 ມັນຈະບໍ່ໄດ້ກຳນົດວ່າເຮົາຕ້ອງໄດ້ເທົ່ານີ້ເທົ່ານັ້ນ. ບໍ່ໄດ້ກຳນົດເນາະ, ຍົກເວັ້ນເຮົາຕັ້ງ TP ໄວ້. ຖ້າວ່າມັນຂຶ້ນໄປຕາມ TP ສະແດງວ່າມັນກໍຈະເກັບກຳໄລອັດຕະໂນມັດຕາມທີ່ເຮົາຕ້ອງການ. ຖ້າວ່າມັນລົງມາຜິດທາງ ກໍຄື stop loss ກໍຄືເສຍຕາມທີ່ເຮົາຕ້ອງການ, ຫຼືວ່າໃຫ້ເສຍເທົ່າໃດ ໃຫ້ໄດ້ເທົ່າໃດ ຂຶ້ນກັບເຮົາ. ອັນນີ້ຄືການເທຣດໄລຍະຍາວ. ຖາມວ່າມີຄົນໄດ້ຫຼາຍບໍ່? ມີເນາະ, ສຳລັບການເທຣດ Forex ເທຣດໄລຍະຍາວມີ. ຖາມວ່າມີຄົນເສຍບໍ່? ກໍມີຄືກັນ, ມີຫຼາຍຄືກັນສຳລັບຄົນເສຍ. ຫຼາຍຄົນທັກມາປຶກສາ ເທຣດບໍ່ໄດ້ກຳໄລ ເສຍ. ອັນນີ້ກໍມີເນາະ, ຄວາມສ່ຽງມັນກໍຕ່າງກັນ, ບໍ່ໄດ້ຄືກັນເນາະ. ໂດຍ ສຳລັບການເທຣດ, ຖ້າວ່າການເທຣດໄລຍະສັ້ນມີຄົນໄດ້ກຳໄລບໍ່? ມີ. ແລະ ມີຄົນເສຍບໍ່? ມີ, ມີຫຼາຍ, ກໍມີຄົນເສຍ. ສ່ວນຫຼາຍແມ່ນເສຍຄືກັນ. ຖ້າວ່າຄົນທີ່ເທຣດບໍ່ມີຄວາມຮູ້ຫຍັງເລີຍ ເສຍ. ດັ່ງນັ້ນກໍມີຄົນປະສົບຜົນສຳເລັດຈາກການເທຣດກໍຫຼາຍ ໃນການເທຣດໄລຍະສັ້ນ. ດັ່ງນັ້ນຕໍ່ໃຫ້ເຈົ້າໄປເທຣດການເທຣດໃດກໍຕາມເນາະ, ຖ້າວ່າເຈົ້າເທຣດແລ້ວມັນໄດ້ເງິນໄດ້ກຳໄລ ກໍໂອເຄເນາະ, ກໍຖືວ່າເຈົ້າປະສົບຜົນສຳເລັດແລ້ວໃນການຫາເງິນຫາຄຳລ້ຽງຊີບຂອງຕົນເອງ. ຖ້າວ່າເຈົ້າເທຣດແລ້ວມັນຍັງບໍ່ໄດ້ກຳໄລ, ເທຣດໂຕນີ້ບໍ່ໄດ້ກຳໄລ, ໄປອອກມາເທຣດໂຕນັ້ນ ກໍຍັງບໍ່ໄດ້ກຳໄລ, ໄປເທຣດໂຕອື່ນກໍຍັງບໍ່ໄດ້ກຳໄລ, ສະແດງວ່າເຈົ້າຕ້ອງກັບມາຖາມຕົນເອງກ່ອນວ່າເຈົ້າສຶກສາມັນດີພໍສ່ຳໃດ. ເຈົ້າຕ້ອງໄດ້ຖາມຕົນເອງກ່ອນວ່າ ບໍ່ແມ່ນວ່າລະບົບບໍ່ດີ, ລະບົບດີເນາະ, ແຕ່ວ່າຕົນເອງຫັ້ນຍັງບໍ່ຮູ້ເທື່ອ, ກໍເລີຍເຮັດໃຫ້ບໍ່ສາມາດສ້າງກຳໄລ. ດັ່ງນັ້ນມືໃໝ່ທີ່ເຂົ້າມາເທຣດເພື່ອຫວັງເອົາກຳໄລຫຼາຍໆບາດດຽວ, ກໍເລີຍມອງຂ້າມຂໍ້ນີ້ໄປ, ກໍເລີຍເຮັດໃຫ້ບໍ່ສາມາດສ້າງກຳໄລຈາກມັນໄດ້. ຫຼັກໆກໍຄືການທີ່ເຮົາສຶກສາຮຽນຮູ້ເນາະ. ແມ່ນໆ ສຶກສາຮຽນຮູ້ແລ້ວກໍຢູ່ກັບມັນຕະຫຼອດ. ແມ່ນແຫຼະ, ຕ້ອງໄດ້ສຶກສາໃຫ້ຊັດເຈນກ່ອນ ຈຶ່ງຈະເທຣດໄດ້ກຳໄລ. ຄືຂ້ອຍເນາະ, ຂ້ອຍບໍ່ໄດ້ວັດວ່າຜູ້ໃດເຂົ້າມາກ່ອນ ຫຼືວ່າມາຫຼັງແລ້ວຈະໄດ້ກຳໄລຫຼືບໍ່ໄດ້. ຜູ້ທີ່ເຂົ້າມາຢູ່ກັບຕະຫຼາດດົນໆເປັນຫຼາຍປີ, ຖ້າວ່າຜູ້ນັ້ນຍັງບໍ່ທັນໄດ້ເຂົ້າໃຈລະບົບ ຫຼືວ່າຍັງບໍ່ມີລະບົບທີ່ແນ່ນອນທີ່ຊັດເຈນເປັນຂອງຕົວເອງ, ຕໍ່ໃຫ້ເຈົ້າຢູ່ກັບຕະຫຼາດດົນຫຼາຍປີກໍຢ່າ, ເຈົ້າຈະບໍ່ສາມາດສ້າງກຳໄລຈາກມັນໄດ້ຄືເກົ່າ. ຖ້າວ່າຄົນໃໝ່ເຂົ້າມາໃໝ່, ເຈົ້າສຶກສາດີໆ, ເຈົ້າຢູ່ກັບຕະຫຼາດດົນ, ເຈົ້າເຂົ້າໃຈລະບົບ, ເຈົ້າມີແຜນຊັດເຈນ, ເຈົ້າເຂົ້າມາ 1 ເດືອນ 2 ເດືອນ, ເຈົ້າກໍສາມາດສ້າງກຳໄລຈາກມັນໄດ້. ບໍ່ໄດ້ວັດວ່າເຈົ້າຕ້ອງຢູ່ດົນ ຫຼື ບໍ່ຢູ່ດົນ. ອັນນີ້ຂຶ້ນກັບຄວາມຕັ້ງໃຈຂອງເຈົ້າວ່າເຈົ້າຢາກຮູ້ມັນແທ້ບໍ່ ຫຼືວ່າຢາກໄດ້ມັນແທ້ບໍ່ ຫຼາຍໜ້ອຍສ່ຳໃດ. ແບບນີ້ຈຶ່ງເອີ້ນວ່າວັດກັນທີ່ຄວາມຕັ້ງໃຈໃນການສຶກສາລະບົບ. ຜູ້ໃດສຶກສາຫຼາຍ ຜູ້ນັ້ນໄດ້ຫຼາຍ. ເຈົ້າເຂົ້າມາຫຼາຍປີຢູ່ ແຕ່ວ່າເຈົ້າບໍ່ສຶກສາໃຫ້ມັນລະອຽດ, ເຈົ້າກໍບໍ່ສາມາດສ້າງກຳໄລຈາກມັນໄດ້ເຊັ່ນດຽວກັນ. ກໍປະມານນີ້ເນາະທຸກຄົນເນາະ. ສຳລັບການເທຣດເນາະ ທີ່ອ້າຍເພິ່ນບອກ ກໍຄືມີເທັກນິກ ມີການບໍລິຫານ ມີການເຮັດອີ່ຫຍັງຕ່າງໆເນາະ ກໍເປັນເລື່ອງ ເປັນການເທັກນິກໃນການທີ່ເທຣດເພື່ອສ້າງກຳໄລໃຫ້ຕົນເອງ. ແລ້ວຜູ້ໃດທີ່ສົນໃຈທີ່ຢາກຈະເທຣດ ແມ່ນຕິດຕໍ່ຫາພວກເຂົາໄດ້ເນາະ. ມື້ນີ້ກໍກຳລັງຈະໄປສຶກສານຳເພິ່ນ ສຶກສາເລື້ອຍໆ ສຶກສາທຸກມື້ເນາະ ເພື່ອທີ່ຕົວເອງສ້າງກຳໄລໃນ ໃຈສຳລັບ ໂອເຄ ໃຜທີ່ຢາກເບິ່ງຕໍ່ໄປກໍສາມາດຕິດຕາມ ກົດໄລ ກົດແຊເນາະ ເພື່ອຈະບໍ່ພາດໃນເນື້ອຫາດີໆ. ໃນໂອກາດໜ້າເຮົາຈະໄດ້ມາລົມກັນອີກໃນຫົວຂໍ້ຕໍ່ໄປເນາະ. ຂໍຂອບໃຈ.